ປ້າ ຕອນນີ້ກໍກຳລັງແດດປ່ຽງໆ ພີ່ນ້ອງເອີຍ ແດດກ້າເນາະ. ດຽວມາເບິ່ງທາງນີ້ພີ່ນ້ອງເອີຍ ເພາະວ່າມື້ວານນີ້ເນາະ ເບິ່ງຈາກຄລິບບ່າວໄລເພິ່ນໄປຊື້ເຫຼັກມາເປັນທີ່ຮຽບຮ້ອຍແລ້ວເນາະ. ທາງບ່າວໄລເພິ່ນກະມາຫາທາງສາວແຕວກະແຕ່ເຊົ້າພຸ້ນເນາະ ເພາະວ່າມື້ນີ້ເນາະ ທາງບ່າວໄລເພິ່ນກະຈະໄດ້ເດີນທາງໄປທີ່ເຊໂປນອີກແລ້ວ ພໍ່ແມ່ພີ່ນ້ອງເອີຍ. ປ້າດ ເຫຼັກທີ່ເພິ່ນຊື້ມາກະໃນຈຳນວນ 8 ລ້ານເນາະ ເຫຼັກມາເທຄານເນາະ ເທຄານວັດປະມານນີ້ແຫຼະເນາະ ໄດ້ຍິນເພິ່ນເວົ້າມາວານນີ້ ເປັນເຫຼັກລວດເຫຼັກເສັ້ນ. ເປີດກ້ອງຕອນນີ້ກະຢູ່ທີ່ວັດເນາະ ຕອນນີ້ທາງພໍ່ຊ່າງເພິ່ນກະພັກທ່ຽງເນາະ ເພາະວ່າມັນກະຮ້ອນອົບເອົ້າພໍສົມຄວນ. ຕອນນີ້ທາງສາວແຕວເນາະ ລູກເພິ່ນກະປ້າແອບແອວ ທາງສາວແຕວເອງກະແລ່ນນຳລູກເບິດມື້ເບິດເວັນເນາະ. ຕອນນີ້ເພິ່ນກະພາລູກເພິ່ນມາໜີຮ້ອນມາເພິ່ງເຢັນເນາະ ມາຢູ່ຮົ່ມໝາກແງວ ວັດບ້ານດົງໝາກຢາງ ພີ່ນ້ອງເອີຍ. ປາດ ທາງບ້ານເພິ່ນກະຖືວ່າມີງານແຕ່ງກະຫຼາຍພໍສົມຄວນເນາະ ມື້ຕິດມື້ຕໍ່. ມື້ນີ້ກະສາມເຮືອນ ມື້ນີ້ກະງານແຕ່ງເນາະ. ຕອນນີ້ກະເພິ່ນກະກຳລັງປາດເນາະ ປາດກະເບື້ອງ ເສດຕົກແຕ່ງ. ກະດີອົກດີໃຈນຳເພິ່ນ ທັງຍາພໍ່ເພິ່ນກະເນາະ ມານັ່ງໂອ້ລົມກັບຊ່າງ ເພາະວ່າຢູ່ວັດນີ້ກະມີຍາພໍ່ອົງດຽວເນາະ ບໍ່ມີຈົວ ບໍ່ມີຈົວ. ອີກມື້ອື່ນມື້ຮືເນາະ ເພາະວ່າມື້ນີ້ນີ້ຊິໄດ້ແຕ່ຂ້າງນີ້ ມາ ພາມາເບິ່ງນຳກັນພີ່ນ້ອງເອີຍ. ຕອນນີ້ເນາະ ລອບທ່ຽງ ທ່ຽງເພິ່ນກະພັກທ່ຽງ ຟັງເພງຟັງລຳເນາະ ກະບໍ່ໄປໃກ້ເພິ່ນດອກພີ່ນ້ອງເອີຍ. ບາງຄົນເພິ່ນກະເຮັດວຽກເຮັດງານຢູ່ ແຕ່ວ່າບາດ ມື້ນີ້ກະຮ້ອນອົບເອົ້າພໍສົມຄວນ. ເພິ່ນກະຕັດກະເບື້ອງກຽມຂຶ້ນໂຄງຫຼັງຄາ. ຕອນນີ້ເນາະ ແມ່ຊ່າງເພິ່ນກະເລັ່ງມືຢອດຢາແນວ ແລະກະຊິພັກທ່ຽງກິນເຂົ້າເນາະ ເພາະວ່າຕອນນີ້ກະຮ້ອນອົບເອົ້າພໍສົມຄວນ. ພັກທ່ຽງນອນກ່ອນເນາະ ແດດອົບເອົ້າ ຂຶ້ນຫຼັງຄາກະຮ້ອນອົບເອົ້າ. ຕອນນີ້ທາງຜົວນາຍບ້ານກະຕັດກະເບື້ອງ ຜູ້ເຮັດເປັນກະເຮັດເນາະ ຜູ້ພັກຖ້າກະພັກເນາະ. ອັນນີ້ເພາະວ່າກຽມທີ່ຈະຂຶ້ນ ຜູ້ຢູ່ທາງລຸ່ມກະຄືແບບຮັບພະແນກງານໜ້າທີ່ໂຕເອງເນາະ ແຕ່ວ່າແຕ່ລະຄົນວ່າໃຜເຮັດຫຍັງເນາະ ໃຜຮັບໜ້າທີ່ຕັດກະຕັດໃຫ້ໝູ່ ເວລາໝູ່ຂຶ້ນກະປຸບປັບ. ອັນນີ້ຄືຊິແມ່ນມື້ແລງເນາະ ເກືອບແລ້ວພຸ້ນແຫຼະ. ມື້ອື່ນເຊົ້າມັນຈະໄດ້ທັງແຈນີ້ພີ່ນ້ອງເອີຍ. ທາງສາວແຕວກະລູກເພິ່ນກະພໍມາຫຼິ້ນຢູ່ແບບນີ້ບັດຢູ່ເນາະ ຢູ່ຜູ້ດຽວບັດຢູ່. ແຕ່ພໍຢູ່ເຮືອນບັດບໍ່ຢາກຢູ່ ຮ້ອນອົບເອົ້າກະໄຫ້ກະແອວເນາະ ເປັນຕາອີ່ຕົນສົງສານສາວແຕວເນາະ. ແຕ່ລະມື້ແລ່ນນຳລູກ ແຕ່ກະລູກເພິ່ນກະຕາມພາສາເດັກນ້ອຍແຫຼະເນາະ. ບາງເທື່ອກະຕີແມ່ຕົບແມ່ເນາະ ແຕ່ກະດື້ຕາມພາສາເດັກນ້ອຍ ກະບໍ່ຖືສາເພິ່ນດອກເນາະ. ເຂົ້າໃຈຫົວອົກຄົນເປັນແມ່ ກະເດັກນ້ອຍກຳລັງດື້ເນາະ ຈັກກະພະຍາຍາມສອນເນາະພີ່ນ້ອງເນາະ ແຕ່ກະເພິ່ນກະຍັງແບບບໍ່ຄ່ອຍເຂົ້າໃຈປານໃດເນາະ. ປ້າດ ຕອນນີ້ກະກຳລັງແດດປ່ຽງໆ ພີ່ນ້ອງເອີຍ ແດດກ້າເນາະ. ດຽວມາເບິ່ງທາງນີ້ພີ່ນ້ອງເອີຍ ເພາະວ່າມື້ວານນີ້ເນາະ ເບິ່ງຈາກຄລິບບ່າວໄລເພິ່ນໄປຊື້ເຫຼັກມາເປັນທີ່ຮຽບຮ້ອຍແລ້ວເນາະ. ທາງບ່າວໄລເພິ່ນກະມາຫາທາງສາວແຕວກະແຕ່ເຊົ້າພຸ້ນເນາະ ເພາະວ່າມື້ນີ້ເນາະ ທາງບ່າວໄລເພິ່ນກະຈະໄດ້ເດີນທາງໄປທີ່ເຊໂປນອີກແລ້ວ ພໍ່ແມ່ພີ່ນ້ອງເອີຍ. ປ້າດ ເຫຼັກທີ່ເພິ່ນຊື້ມາກະໃນຈຳນວນ 8 ລ້ານເນາະ ເຫຼັກມາເທ ຄູຄານເນາະ ຄູຄານວັດປະມານນີ້ແຫຼະເນາະ ໄດ້ຍິນເພິ່ນເວົ້າມາວ່ານີ້ ເປັນເຫຼັກລວດເຫຼັກເສັ້ນ ເພິ່ນກໍໄດ້ນຳມາໄວ້ບ່ອນນີ້ເນາະ ແຕ່ກ່ອນເພິ່ນກໍເປັນບ່ອນເຮັດຢູ່ເຮັດກິນຢູ່ທາງວັດທາງວາເນາະ ແຕ່ວ່າອະນາຄົດຕໍ່ໄປ ສົມມຸດວ່າທາງສາລາໂຮງທຳແລ້ວ ບໍ່ຮູ້ວ່າອັນນີ້ຈະໄດ້ມ້າງຫຼືວ່າຈັ່ງໃດເນາະ. ໂອ້ ຫັນໄປທາງນັ້ນກໍປາດເນາະ ເພາະວ່າເວລາມີງານດອງເນາະ ເດືອນນີ້ກໍເປັນເດືອນ 4 ລາວ 11 ຄ່ຳ 12 ຄ່ຳແລ້ວ ມື້ນີ້ກໍພໍ່ແມ່ພີ່ນ້ອງເອີຍ ແກ່ໂຕະແກ່ຕັ່ງເນາະ ທາງນັ້ນກໍແກ່ເຄື່ອງສົມບັດສົມມາພຸ້ນເນາະ. ທາງບ້ານເຮົາກໍຍັງນິຍົມໃຊ້ລົດໄຖເນາະ ເພາະວ່າບ້ານນອກບ້ານນາບໍ່ມີລົດວີໂກ້ ບໍ່ມີລົດເກັງ. ແຕ່ວ່າມາທາງບ້ານສາວແຕວຊ່ວງນີ້ກໍຈະງຽບໆແດ່ເນາະ ຫຼັງຈາກທີ່ວ່າເຮືອນສາວແຕວກໍເລີ່ມແລ້ວແລ້ວເນາະ ທາງເຮືອນສາວຝົນເພິ່ນກໍແລ້ວແລ້ວເນາະ ເຮືອນສອງຫຼັງ ສອງສາຍບຸນເພິ່ນສ້າງໃຫ້ເນາະ ກໍຈະງຽບເຫງົາແດ່ ພໍ່ແມ່ພີ່ນ້ອງເອີຍ. ສະໄໝລຸ້ນກ່ອນເນາະ ທີ່ວ່າທາງເຮືອນສາວແຕວເພິ່ນເລີ່ມຕັ້ງ ຫຼືວ່າເລີ່ມຂຶ້ນໂຄງຫຼັງຄານີ້ ປາດ ຢູທູບກໍຈະມາຫຼາຍເນາະ ແຕກວືນໆເນາະ ແຕ່ວ່າຊ່ວງນີ້ເພິ່ນກະກະຈັດກະຈາຍໄປທາງອື່ນນຳ ພີ່ນ້ອງເອີຍ. ແຕ່ວ່າທາງສາວບຸນຫຼາຍເນາະ ກະບໍ່ໄດ້ໄປທາງໃດ ກະມາຫາແຕ່ທາງສາວແຕວນີ້ແຫຼະ ພີ່ນ້ອງເອີຍ. ແຕ່ວ່າມາຫາທາງສາວແຕວນີ້ກໍຖືວ່າຍາກພໍສົມຄວນເນາະ ເພາະວ່າຈາກບ້ານສາວບຸນຫຼາຍມາຫາສາວແຕວນີ້ກໍ ໂອ້ ຫຼາຍກິໂລພໍສົມຄວນເນາະ ພີ່ນ້ອງເນາະ. ກະວ່າຊິກັບເນາະ ແຕ່ວ່າຕອນນີ້ກໍແດດຮ້ອນອົບເອົ້າພໍສົມຄວນເນາະ ກະຂັບລົດຈັກຕາກແດດ ມັນກະບໍ່ຢາກຊິບັນຍາຍ ພີ່ນ້ອງເອີຍ ທັງເມື່ອຍທັງຮ້ອນສາລະພັດ ແລະກະອີກຢ່າງເນາະ ກະເປັນຫ່ວງລົດອີກ ພີ່ນ້ອງເອີຍ ມັນກະຊິໄດ້ປ່ຽນຢາງເລື້ອຍເນາະ ເຮົາບັດກະເປົາເງິນມັນບັດບໍ່ຄ່ອຍມີແດ່ ພີ່ນ້ອງເອີຍ ກະເລີຍແບບຢາກໃຫ້ຮົ່ມອີກຈັກໜ່ອຍ. ທາງຊ່າງຜູ້ນີ້ເພິ່ນກະເມືອກິນເຂົ້າຢູ່ເຮືອນຢູ່ຊານກັບຄອບຄົວເພິ່ນ ກະເລີ່ມເຖິງເວລາເຂົ້າວຽກເຂົ້າງານ ເພິ່ນກະໄດ້ມາແລ້ວເນາະ ເຖິງເວລາເຂົ້າວຽກ. ທາງເຈົ້າອາວາດເພິ່ນເນາະ ຫຼືວ່າທາງຍາພໍ່ເພິ່ນ ທາງບ້ານກໍຊິເອີ້ນວ່າຍາພໍ່ເນາະ ເພິ່ນກໍດີອົກດີໃຈເນາະ ມາຢືນຫຼິ້ນນຳຊ່າງ ມາໂອ້ມາລົມເນາະ ເພາະວ່າຢູ່ບ່ອນຢູ່ບ່ອນເຊົາເພິ່ນກໍຊິປະມານນີ້ແຫຼະເນາະ ເປັນເຮືອນມັນກໍຮ້ອນອ້າວແດ່ ມັນກໍບໍ່ໃຫຍ່ປານໃດເນາະ. ທາງໃນເພິ່ນກໍຈະເກັບປູນຢູ່ ແລ້ວກໍມີເຄື່ອງກ່ຽວກັບວັດກັບວາ ເປັນກອງບຸນອີ່ຫຍັງ ເປັນຕົ້ນກະລະພຶກກໍຢູ່ໃນວັດຫັ້ນແຫຼະ ພີ່ນ້ອງເອີຍ ເຄື່ອງໃຊ້ໃນວັດເນາະ ກໍຢູ່ໃນຫັ້ນ. ມັນກະ ຄັນວ່າຊິນອນຢູ່ໃນຫ້ອງກໍບໍ່ເປັນດອກເນາະ ຮ້ອນອົບເອົ້າກາງເວັນ ເພາະວ່າມັນກໍບໍ່ໄດ້ມີແອເນາະ ມັນບໍ່ເປັນຕາຢູ່ ພີ່ນ້ອງເອີຍ ກໍເລີຍຕ້ອງອອກມາຫາຫຼິ້ນນຳຊ່າງເຮັດເຮືອນ ເພິ່ນກໍຊິໄດ້ນັ່ງຢູ່ຮົ່ມພຸ້ນແຫຼະ ຕົ້ນໝາກໄຟພຸ້ນແຫຼະ. ແຕ່ວ່າຖ້າວ່າມີຕົ້ນໂພກໍຄືຊິດີເນາະ ວັດນີ້ສ່ວນຫຼາຍເນາະ ທາງສາວບຸນຫຼາຍເຫັນກໍສ່ວນຫຼາຍກໍຈະມີຕົ້ນໂພເນາະ ທາງວັດບ້ານອື່ນ. ແຕ່ວ່າອັນນີ້ເນາະ ໄດ້ຍິນທາງຜູ້ໃດແລ້ວເວົ້າເນາະວ່າ ປູກຫຼາຍເທື່ອແລ້ວແຕ່ບໍ່ຕິດເນາະ ເພາະວ່າມີຄົນເຄີຍມາຖວາຍໃຫ້ແລ້ວເນາະ ແຕ່ວ່າປູກຈັ່ງໃດກໍບໍ່ຕິດເນາະ. ແຕ່ວ່າບາງວັດນີ້ກະໃນໂພອີ່ຫຍັງມັນກໍເກີດເອງເນາະ ຕົ້ນໂພບໍ ຕົ້ນຈຳປາບໍເນາະ ບາງວັດ. ຫັນກ້ອງໄປທາງໃດກໍປາດ ມື້ນີ້ກໍຖືວ່າແດດພໍສົມຄວນເນາະ ເປັນໄຟກະປອມຍິບໆ ພໍ່ແມ່ພີ່ນ້ອງເອີຍ. ແດດເປັນໄຟກະປອມຍິບໆ. ມື້ນີ້ເນາະ ກະທາງຊ່າງ ທາງພໍ່ຊ່າງບ້ານໜອງໄຊເພິ່ນກະມາມື້ນີ້ ເພາະວ່າເມື່ອກ່ອນ ເມື່ອວານນີ້ເນາະ ບໍ່ເຫັນໜ້າເຫັນຕາເພິ່ນ ແລ້ວກະທາງພໍ່ຊ່າງຜູ້ທີ່ເພິ່ນຈ້ອຍໆເນາະ ເມື່ອວານນີ້ລູກຊາຍເພິ່ນມາ ແຕ່ວ່າຕອນນີ້ເພິ່ນມາເນາະ ກະຜູ້ໃດມີວຽກມີງານ ຫຼືວ່າຕິດວຽກຕິດງານກະປ່ຽນກັນໄປ ຫຼືວ່າບໍ່ໄດ້ມາ ພີ່ນ້ອງເອີຍ ເພາະວ່າແຕ່ລະຄົນກະມີວຽກສ່ວນຕົວນຳແດ່ເນາະ. ກະແມ່ນວ່າເປັນຊ່າງເນາະ ແຕ່ວ່າວຽກບາງວຽກສ່ວນຕົວເພິ່ນກະສຳຄັນ. ຄົນໃນບ້ານກະຖືວ່າເພິ່ນກະແຂງແຮງໄວເນາະ ຫຼັງຈາກທີ່ວ່າຕົກຂຶ້ນຫຼັງຄາອາຄານເນາະ ໂຮງຮຽນ. ກະຕອນທີ່ເພິ່ນມາເຮັດວຽກໃໝ່ໆ ທັງແຂນເພິ່ນກະບວມເນາະ ບວມບັກໃຫຍ່ ຄິດວ່າເພິ່ນຊິເຮັດວຽກບໍ່ໄດ້ເນາະ ແຕ່ວ່າດົນໄປດົນໄປກະເພິ່ນກະເລີ່ມແຂງແຮງໄປເລື້ອຍໆເນາະ. ແຮງເຈັບແຮງເຮັດ ແຮງເຈັບແຮງເຮັດ ສຸດທ້າຍກະແຂງແຮງ ພໍ່ແມ່ພີ່ນ້ອງເອີຍ. ແດດເນາະ ແດດຮ້ອນອົບເອົ້າ ອັນໄປທາງໃດກະ ໂອ້ຍເນາະ ເຫຼັກລວດໄວ້ມັດເນາະ ອັນນີ້. ໂອ້ ໜັກເນາະ ຄິດວ່າຊິເບົາ ບໍ່ເບົາເນາະ ເຫຼັກອັນນີ້. ທາງບ້ານເພິ່ນກໍຄືກັບບ້ານສາວບຸນຫຼາຍເນາະ ກໍງຽບເຫງົາເນາະ. ແຕ່ວ່າທາງບ້ານສາວບຸນຫຼາຍນີ້ກໍເປັນບ້ານໃຫຍ່ຢູ່ ພໍ່ແມ່ພີ່ນ້ອງເອີຍ ແຕ່ວ່າຄົນກໍບໍ່ຄ່ອຍຢູ່ເຮືອນຢູ່ຊານເນາະ. ບາງຄົນເພິ່ນກໍໄປທຳງານຢູ່ຝັ່ງໄທ ເຮັດວຽກເຮັດງານຢູ່ທາງຝັ່ງໄທເນາະ. ບາງຄົນກໍມາແຕ່ງງານແຕ່ງດອງແລ້ວກໍໄປເຮັດວຽກເຮັດງານຢູ່ຝັ່ງໄທ ໄປສູ້ຊີວິດຢູ່ຝັ່ງເພິ່ນເນາະ. ແຕ່ວ່າບາງຄົນນີ້ກະໄປຢູ່ສວນມັນ ເຮືອນຫຼັງບັກໃຫຍ່ເນາະ ແຕ່ກະບໍ່ມີຄົນຢູ່. ກະສ່ວນຫຼາຍທາງບ້ານນອກບ້ານນາເຮົາ ເງິນຄຳບໍ່ຄ່ອຍມີ ກະຊິປະມານນີ້ແຫຼະເນາະ. ເຮັດກໍ່ໂບກແລ້ວກະຢູ່ເລີຍ ບໍ່ໄດ້ທາສອກທາສີອີ່ຫຍັງ. ບາງເທື່ອນີ້ເຮືອນຈົນຊິລົ້ມ ກະຍັງບໍ່ທັນທາສີເນາະ. ກະບໍ່ແຕກຕ່າງກັບເຮືອນສາວບຸນຫຼາຍດອກເນາະ ເພາະວ່າກະແບບນີ້ແຫຼະ ບໍ່ໄດ້ທາສີເນາະ. ກະເຮັດແລ້ວ ແລ້ວກະກໍ່ທາງລຸ່ມພໍໃຫ້ມັນໃຫຍ່ ພໍໄດ້ຢູ່ສະບາຍ ຢູ່ກັນຫຼາຍຄົນແລ້ວກະພໍເນາະ. ຫຼັງຄາກະ ຮົ້ວກະຍັງບໍ່ທັນໄດ້ປ່ຽນເນາະ ທາງເຮືອນສາວບຸນຫຼາຍ ເພາະວ່າມັນກະຫຼາຍປີ ຕັ້ງແຕ່ສາວບຸນຫຼາຍຍັງນ້ອຍເນາະ ກະຍັງບໍ່ທັນໄດ້ປ່ຽນຫຼັງຄາຈັກເທື່ອ. ມັນກະຈະຮົ່ວແດ່ ແລ້ວກະເວລາມີລົມມີຝົນມາ ພາຍຸພັດ ມັນກະຊິເຮັດໃຫ້ມັນເປັນຮອຍຕະປູໃຫຍ່ ມັນກະເຮັດໃຫ້ຮົ່ວ ເວລາຝົນຕົກຟ້າລົງກະເນາະ ກະເພາະວ່າມັນເລີ່ມເກົ່າແລ້ວ. ອັນນີ້ກະເປັນກໍໜໍ່ໄມ້ທາງວັດເພິ່ນ ແຕ່ວ່າມັນກະຫ່າງໄກຈາກນ້ຳເນາະ ກະບໍ່ໄດ້ຫົດນ້ຳຫົດໃນ ແຕ່ວ່າຖ້າຫົດນ້ຳນີ້ມັນກະຈະອອກຢູ່ ເພາະວ່າເມື່ອກ່ອນເນາະ ກະເຫັນມີໜໍ່ໄມ້ປົ່ງ. ແຕ່ວ່າຕົ້ນມ່ວງຢູ່ໃນວັດນີ້ ຖ້າວ່າເພິ່ນບໍ່ຕັດເນາະ ອະນາຄົດຫຼາຍປີຕໍ່ໄປນີ້ກະຄືຊິດີເນາະ ແຕ່ວ່າຢ້ານເພິ່ນຕັດຕົ້ນໄມ້ເນາະ ເພາະວ່າເມື່ອກ່ອນເນາະ ມັນກະມີຫຼວງເຈາະ ງ່າໄມ້ມັນກະຫັກລົງມາ ຊ່າງເກືອບເອົາຊີວິດບໍ່ລອດ ພີ່ນ້ອງເອີຍ ເກືອບເອົາຊີວິດນີ້ແທບບໍ່ທັນ. ເພາະວ່າຫຼວງເຈາະເນາະ ເພິ່ນເອີ້ນວ່າຫຼວງດັນຂໍ້ເນາະ ແຕ່ວ່າມັນກະຮົ່ມເຢັນດີ. ແຕ່ວ່າພຸ້ນເນາະ ທາງໂຊນນັ້ນກະເປັນຕົ້ນໝາກໄຟ ໝາກແງວເນາະ ໝາກແງວ ໝາກໄຟມັນຢູ່ເຮືອນສາວແຕວເນາະ ເພິ່ນກະຕັດ. ຕອນນີ້ທາງພໍ່ຊ່າງກະກຳລັງກິນກາແຟ ດື່ມກາແຟກ່ອນປະຈຳການ ເຂົ້າໜ້າທີ່ວຽກງານຂອງໃຜຂອງລາວເນາະ. ອີກຄ່ຳອີກຈັກໜ້ອຍນີ້ ເພິ່ນກະຊິໄດ້ເປີດເພງເປີດຕູ້ສຽງດັງຫຶມຫຳຫຶມຫຳແລ້ວເນາະ ເພາະວ່າທາງງານ ທາງບ້ານເພິ່ນເນາະ ທາງບ້ານດົງໝາກຢາງນີ້ກະມີງານແຕ່ງສາມເຮືອນ ພີ່ນ້ອງເອີຍ. ປາດ ຄຶກຄັກເນາະ ກະມີອອກບ້ານອື່ນແດ່ເນາະ ບ້ານເຈົ້າຂອງ ແລ້ວກະມີຄອບຄົວກັບບ້ານອື່ນເນາະ ແຕ່ງກັບບ້ານອື່ນແດ່ ແລ້ວກະຄົນນຳບ້ານນີ້ກະຄູ່ໜຶ່ງ ຊິປະມານນີ້ນະ ເພາະວ່າສາມເຮືອນເນາະ. ທາງແມ່ຊ່າງເພິ່ນກະຫາເງິນແທບບໍ່ທັນພຸ້ນແຫຼະເນາະ ເພາະວ່າຊ່ອຍ ຄ່າຢ່າງເຊັ່ນເອື້ອຍນ້ອງກະຕ່ຳສຸດກະ 100,000 ເນາະ ກະຖືວ່າຫຼາຍແລ້ວເນາະ ພີ່ນ້ອງເນາະ. ກະຕາມສະພາບອາກາດ ຕາມຊົນນະບົດເນາະ ພີ່ນ້ອງເນາະ ບາງຄົນເພິ່ນກະໃຊ້ຫຼາຍ ຖ້າຜູ້ໃດເພິ່ນມີ ແຕ່ວ່າຕາມບ້ານນອກບ້ານນາເຮົາ ເງິນ 100,000 200,000 ນີ້ກະຖືວ່າຫຼາຍພໍສົມຄວນແຫຼະເນາະ. ແຕ່ວ່າທາງແຖວໃນເມືອງເພິ່ນກະຈະໃຊ້ໜັກແດ່ ເພາະວ່າຕາມໃນເມືອງກະແບບໜຶ່ງ ບ້ານນອກກະແບບໜຶ່ງເນາະ. ພໍຫັນມາທາງນີ້ ໂທ້ ທາງເຮືອນທາງຊານສາວຝົນເພິ່ນບັດ ຫຼັງຈາກໄດ້ເຮືອນງາມ ເພິ່ນກະປ່ຽນໄປ ພີ່ນ້ອງເອີຍ. ໂອ້ ບັນໄດແຕ່ກ່ອນກະເຄີຍຢູ່ຂ້າງທາງເຮືອນພຸ້ນ ບັດຕອນນີ້ເນາະ ປັດຈຸບັນຕອນນີ້ ແລະ ດຽວນີ້ເນາະ ຫັນມາຢູ່ທາງຕາເວັນຕົກ ຍ້າຍມາທາງນີ້ ແຕ່ກ່ອນກະຢູ່ທາງນັ້ນ. ມີເຮືອນງາມແລ້ວ ເພິ່ນກະໄປຫາທຳມາຫາກິນສູ້ຊີວິດ ຫາລ້ຽງປາກລ້ຽງທ້ອງແລ້ວບາດນີ້ເນາະ ເຮືອນກະໄດ້ແລ້ວເນາະ ຫາແຕ່ເງິນຊື້ເຂົ້າກິນກະໂອເຄຢູ່ເນາະ. ຄັນວ່າເຮືອນກະ ເຮືອນຢູ່ກະບໍ່ມີ ເຂົ້ານ້ຳຊ້ຳປາກະຊື້ກະເປັນຕາອຸກເນາະ. ແຕ່ວ່າອັນນີ້ເປັນ ບໍ່ວ່າຈະເປັນຮົ້ວ ເປັນເຮືອນ ເປັນຫ້ອງນ້ຳ ເປັນອີ່ຫຍັງໄດ້ຄົບເກືອບທຸກຢ່າງແລ້ວເນາະ. ມີລົດ ຖືວ່າຕໍ່ຕີນໃຫ້ແລ້ວເນາະ ກະລ້ຽງຊີບໂຕເອງ ເພິ່ງໂຕເອງ ທຳມາຫາກິນດ້ວຍໂຕເອງ ກະຖືວ່າໂອເຄແລ້ວລະເນາະ. ຫາແຕ່ເງິນຊື້ກິນໄປວັນໆ ເຮົາດຸໝັ່ນຂະຫຍັນເກັບກະໄດ້ກະມີ ແຕ່ວ່າ ເພາະວ່າຖ້າເປັນເຮືອນຍັງບໍ່ແລ້ວກະພໍເນາະ ບໍ່ຢາກຈະຄິດເລື່ອງຫາເງິນເຮັດເຮືອນເຮັດຊານເນາະ. ອັນນີ້ມີແຕ່ຫາເງິນໄວ້ໃຊ້ໄວ້ຈ່າຍ ຊື້ເຂົ້າຊື້ນ້ຳເນາະ ເຂົ້ານ້ຳຊ້ຳປາກະ ຖ້າວ່າເຮົາເຮັດນານຳກະບໍ່ໄດ້ຊື້ເພິ່ນ ກະຊື້ກະຫາເງິນໄວ້ ເຂົ້ານາເຮົາເອງກະເຮັດກະ ມັນກະຈະບໍ່ຊື້ຫຼາຍເນາະ. ແຕ່ວ່າຕອນນີ້ທາງຜົວຂອງສາວຝົນເພິ່ນກະໄປງານແຕ່ງງານດອງເນາະ ເພາະວ່າບ້ານຕົວເອງເນາະ ກະເປັນມື້ສັງຫານ ຫຼືວ່າເປັນແກ້ວເປັນເຂີຍ ເພິ່ນກະຕ້ອງໄດ້ໄປຊ່ອຍເພິ່ນຄົວຢູ່ຄົວກິນ ແຕ່ງແລງແຕ່ງງາຍແລ້ວເນາະ ເພາະວ່າຄ່ຳມານີ້ກະຈະເລີ່ມຜູກຂໍ້ຕໍ່ແຂນ ກາງຄືນມາກະມີການຈັດລຳວົງສາມັກຄີຄົບງັນ. ຕອນນີ້ທາງຊ່າງກະທະຍອຍຂຶ້ນແລ້ວບາດນີ້ເນາະ ເພິ່ນກະຈະພັກປະມານຊົ່ວໂມງໜຶ່ງ ຢືດເສັ້ນຢືດສາຍ ກິນເຂົ້າກິນນ້ຳ ຢືດເສັ້ນຢືດສາຍ ກິນກາແຟ ກະຊິໄດ້ຂຶ້ນປະຈຳການຂອງເພິ່ນແຕ່ລະຈຸດເນາະ ວ່າແຕ່ລະຄົນເຮັດຫຍັງ. ມື້ນີ້ກະແດດສະຫງັດອິງຕິ່ງເນາະ ບໍ່ມີລົມ ແຕ່ກະຄືວ່າແຫຼະເນາະ ເດືອນ 4 ລາວແລ້ວເນາະ ຈັກເດືອນມີນາແລ້ວເນາະ ຄັນຊິໄຫ້ຫາລົມກະໄຫ້ຈົນນ້ຳຕາອອກເລືອດກະບໍ່ມີດອກພີ່ນ້ອງເອີຍ. ມັນເປັນຍາມແລ້ງເນາະ ໄຫ້ຫາຝົນມັນກະຍາກເນາະ ເບິດປີກະຊິຕົກຢູ່ເທື່ອສອງເທື່ອ. ໂອ້ ທາງສາວຫວາງກະຄວນຄອງຫຍັງເຕະເສະແລ້ວ ລາວເມື່ອຍແລ້ວເນາະ ຫິວເຂົ້າຫິວນ້ຳແລ້ວບາດນີ້. ຕອນນີ້ເນາະ ຕົ້ນໄມ້ເນາະ ກໍໜໍ່ໄມ້ ກໍໄມ້ສັງໄຟເນາະ ກະເລີ່ມເປັນຂີ້ແລ້ວເນາະ ເພາະວ່າມັນກະຫຼາຍປີ ມັນກະທັງເຫງົາ ມັນກະຂຶ້ນ ເພິ່ນເອີ້ນວ່າຂຶ້ນໂຄນນະເນາະ ມັນແບບວ່າມັນຈີມກັນຂຶ້ນ ແລ້ວກະເປັນຄືໂພນນີ້ ເພິ່ນເອີ້ນວ່າຂຶ້ນໂຄນເນາະ. ກະດີອົກດີໃຈນຳຊາວບ້ານດົງໝາກຢາງເນາະ ທີ່ວ່າມີຜູ້ໃຫຍ່ໃຈບຸນເພິ່ນສ້າງສາລາໂຮງທຳໃຫ້ ກະຍິນດີນຳເພິ່ນເນາະ ກະຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນເດີ ຜູ້ທີ່ເພິ່ນມີສ່ວນຮ່ວມທຸກໆທ່ານເນາະ ທີ່ມີສ່ວນຮ່ວມໃນການເຮັດວັດເຮັດວາ ມີການເຮັດວັດເຮັດວາ ສ້າງໂຮງທຳໃຫ້ຊາວບ້ານດົງໝາກຢາງ ກະຂໍໃຫ້ຊີວິດຂອງເພິ່ນມີແຕ່ຄວາມສຸກຄວາມຈະເລີນ ຄິດເງິນກະໃຫ້ໄດ້ເງິນ ຄິດທອງກະໃຫ້ໄດ້ທອງເດີເນາະ. ປາສະຈາກໂລກໄພໄຂ້ເຈັບ ທຸກໆທ່ານເນາະ ທີ່ມີສ່ວນຮ່ວມໃນການສ້າງສາລາໂຮງທຳ ຫຼືວ່າຫົວແຈກເນາະ ທາງບ້ານສາວບຸນຫຼາຍກະຊິເອີ້ນຫົວແຈກເນາະ ແຕ່ຄວາມໝາຍເນາະ ກະຄວາມໝາຍ ແລະ ການໃຊ້ງານກະແບບດຽວກັນເນາະ ແຕ່ວ່າກະຈະເອີ້ນແຕກຕ່າງກັນຊື່ໆເນາະ ພີ່ນ້ອງເນາະ ລະຫວ່າງລາວກັບໄທກະຊິເອີ້ນແຕກຕ່າງກັນເນາະ ແຕ່ຄວາມໝາຍກະໃຊ້ງານແບບດຽວກັນ ແຕ່ເອີ້ນບໍ່ຄືກັນເນາະ. ເອົາ ສຳລັບຄລິບນີ້ເນາະ ພີ່ນ້ອງເນາະ ກະຊິບໍ່ເວົ້າຫຼາຍຢາຍຫ່າງເນາະ ທາງສາວບຸນຫຼາຍກະຊິໄດ້ຂໍຈົບຄລິບ ປິດຄລິບລົງ ໄວ້ພົບພໍ້ກັນໃນຄລິບໜ້າເດີ. ສຳລັບຄລິບນີ້ຜິດພາດປະການໃດກະຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນ ເຂົ້າມາແລ້ວກະຝາກກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ທາງສາວບຸນຫຼາຍຄືເກົ່າຄືເດີມເນາະ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ ສະບາຍດີ.